ຊາວບ້ານກະກຽມຊິລົງສອນປາກະຍອງ ແຕ່ສາວສຸກກະຊິມືດເດ້ທຸກຄົນ ເພາະວ່າມັນຄ່ຳແລ້ວ. ໂອ້ ອໍ ທຸກຄົນ ສະແດງວ່າກາງຄືນອອກຫຼາຍເນາະ. ທຸກຄົນ ໂອ້ ຄືຂີ້ເລີຍເດ້ ໂຄດຫຼາຍເລີຍນ້ອງ ໃນກາງຄືນທຸກຄົນເດ້. ເອົາທຸກຄົນ ສາວສຸກກະໄປເບິ່ງຊາວບ້ານໄປສອນປາມື້ນີ້ທຸກຄົນ. ປາບໍ່ມີຫົວບໍ່ມີຕີນເດີທຸກຄົນ ເພາະວ່າເຮົາຢູ່ນີ້ເຮົາເອີ້ນຊື່ບໍ່ໄດ້ທຸກຄົນ ເພາະວ່າຊາວບ້ານບໍ່ໃຫ້ເອີ້ນຊື່ທຸກຄົນ. ມີຫຼາຍຄົນເລີຍ ເບິ່ງນະ ມີຫຼາຍຄົນເລີຍ. ຊາວບ້ານສາວສຸກກໍລໍຖ້າທຸກຄົນ ມີສາວສຸກກະໄປສອນຄືກັນແຫຼະທຸກຄົນ ແຕ່ເຮົາເອີ້ນຊື່ບໍ່ໄດ້. ເບິ່ງທຸກຄົນ ຊາວບ້ານກະກຽມຊິລົງສອນປາກະຍອງ ແຕ່ສາວສຸກກະຊິມືດເດ້ທຸກຄົນ ເພາະວ່າມັນຄ່ຳແລ້ວ. ຕອນນີ້ຊາວບ້ານກະ ເຂົາເຈົ້າກະຊິສອນແລ້ວທຸກຄົນ ເຫັນບໍ່? ທັງສາມໝູ່ບ້ານເລີຍພີ່ນ້ອງ. ໂອ້ ໂຄດຫຼາຍເລີຍທຸກຄົນ. ບາງຄົນກະໂຄມໃຜໂຄມມັນ ໄປໃສໃຜໄປໃສມັນເດ້ທຸກຄົນ ເຫັນບໍ່? ວິຖີຊີວິດເຂດຊົນນະບົດ ດຳລົງຊີວິດ ບັນຍາກາດຍາມຄ່ຳໆ ຄືນໆ ທຸກຄົນ. ຊາວບ້ານຄູນສີ່ເຂົາເຈົ້າກະຊິເອົາປາໃນເຂດຊົນນະບົດໝູ່ບ້ານນີ້ ປາທີ່ເຮົາຫາຍາກເລີຍພີ່ນ້ອງ ດຳຮອດນ້ຳເລີຍທຸກຄົນ ເຫັນບໍ່? ຊາວບ້ານເຂົາເຈົ້າກະຕ້ອງຄອຍສອນຄອຍຕັກແບບນີ້ລະພີ່ນ້ອງ ທັງສາມໝູ່ບ້ານຄູນສີ່ເລີຍ. ໂອ້ ໜ້າຊິນັບບໍ່ໄດ້ທຸກຄົນ ຊາວບ້ານມາຫຼາຍ ສຸດຍອດ ເປັນຕາມ່ວນຫຼາຍເລີຍນີ້. ສຸດຍອດ ສຸດຍອດ. ນີ້ເຫັນບໍ່? ຊາວບ້ານມາຫຼາຍຄົນເລີຍທຸກຄົນເລີຍ ສຸດຍອດຫຼາຍ. ອັນນີ້ຄືປາຂະຍອງເດີທຸກຄົນ ປາຂະຍອງທາງຊາວບ້ານສອນເດ້. ຖ້າໄດ້ຍິນ ຊາວບ້ານໄດ້ຍິນບ່າວຕາເວົ້າ ເຂົາເຈົ້າກະຊິຮ້າຍແດ່ທຸກຄົນ ບໍ່ໃຫ້ຖ່າຍເລີຍທຸກຄົນເດີ. ວິຖີຊີວິດບ້ານເຮົາດຳລົງຊີວິດ ບາງຄົນໄດ້ຫຼາຍ ເຂົາເຈົ້າກະຊິໄດ້ສອນໄດ້ຂາຍຢູ່ ເຫັນບໍ່? ສຸດຍອດຫຼາຍ. ອອກຢູ່ບໍ່? ຍອດຫຼາຍເລີຍ ເປັນຕາມ່ວນສຸດໆເລີຍ ຊາວບ້ານຫາປາ. ສຸດຍອດຫຼາຍ. ຊາວບ້ານມາອີກເຫັນບໍ່? ມາແລ້ວມາອີກ ມາເລື້ອຍໆໄປເລີຍ. ເຂົາເຈົ້າໄປເອົາປາໝ່ອງດຽວນຳທັງສາມໝູ່ບ້ານ ໃນປະເທດລາວເຮົາກໍມີໃນໝູ່ບ້ານນີ້ລະພີ່ນ້ອງ ຫາກິນແບບນີ້ເດີທຸກຄົນ. ໂອ້ ສຸດຍອດຫຼາຍ. ຫາປາເວລາກາງຄືນ ເອົາສະດຸ້ງນ້ອຍໆມາສອນມາຕັກ. ໄດ້ ອອກຢູ່ບໍ່ມື້ນີ້ ໝານຢູ່ບໍ່? ເບິ່ງຜົນງານເຈົ້າມື້ນີ້ໄດ້. ໂອ້ ອໍ ທຸກຄົນ ສະແດງວ່າກາງຄືນອອກຫຼາຍເນາະ. ເບິ່ງທຸກຄົນ ຊາວບ້ານນີ້ຈົນນັບບໍ່ໄດ້ເລີຍພີ່ນ້ອງເອີຍ. ຕອນຄ່ຳໆ ບ່າວຕານັບໄດ້ຢູ່. ອັນນີ້ມັນອອກແລ້ວບໍ່ນີ້ບໍ່? ໂອ້ ເລີ່ມໜາວແລ້ວເນາະ. ອັນນີ້ນ້ອງສາວສຸກເພິ່ນກໍຊິສອນຕໍ່ທຸກຄົນ. ອໍ ເພິ່ນກຳລັງຊິຕອງປາພີ່ນ້ອງເອີຍ. ພໍໄດ້ກິນຢູ່ເນາະ. ຕ້ອງມີມຸ້ງໄປນຳເດີທຸກຄົນ ເຫັນບໍ່? ນີ້ ເອົາ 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 ບໍ່ໄດ້ຊ້ອນຢູ່ແຈ ເຂົາເຈົ້າໄດ້ຫຼາຍເດ້ ສາວສຸກ. ອອກໝົດແລ້ວບໍ່? ນີ້ໃຫ້ອັນໝົດນະ. ນີ້ອອກໝົດແລ້ວ ມຸງເຈົ້ານີ້ ເບິ່ງນີ້ ປາອອກອັນນີ້. ນີ້ ນີ້ ປາອອກ ເບິ່ງນີ້ ນີ້ ເຫັນບໍ່? ປາອອກໂຄດຫຼາຍເລີຍທຸກຄົນ. ຕອນນີ້ນ້ອງສາວສຸກເພິ່ນກໍຊິເອົາປາກ່ອນ ເອົາຂະຫຍະກ່ອນ. ສາວໂທເມືອໄວເນາະ ສາວໂທເນາະ ເສຍດາຍເນາະ. ໄປເອົາປາແລ້ວກໍເມືອທຸກຄົນ ຮູ້ຈັກວ່າປາອອກກາງຄືນ. ເອົາ ນີ້ນ້ອງສາວເພິ່ນກໍຊິຕອງປາກ່ອນ ເອົາປາ. ຍາກອີ່ຫຼີເນາະ ເວລາຊິຕອງປານີ້ເນາະ ເພື່ອຊິໄດ້ກິນ ກໍບໍ່ແມ່ນເລື່ອງງ່າຍໆເດ້ທຸກຄົນ ທາງຊາວໝູ່ບ້ານ. ໜ້າຕາເປັນແບບນີ້. ເບິ່ງທຸກຄົນ ມັນອອກເປັນເມັດ ເປັນເມັດດຳໆເລີຍທຸກຄົນ ເຫັນບໍ່? ມັນອອກເວລາກາງຄືນ ເຫັນບໍ່? ເຕັມເລີຍທາງນີ້ທຸກຄົນ ນີ້ໆ ແມ່ນໝົດ ເຫັນບໍ່? ມັນຈະເປັນສີ ເມັດສີຂາວໆ ຂາວໆ ຂາວໆ ແມ່ນເລີຍທຸກຄົນ. ໂອ້ ເປັນຕາສະອອນເລີຍ ຊາວບ້ານໄດ້ກາງຄືນພີ່ນ້ອງ ເຮົາຊ່ອງກາງເວັນກັນ ມັນກໍຊິບໍ່ອອກ ສະແດງວ່າປານີ້ມັນຖືກແດດບໍ່ໄດ້ທຸກຄົນ ອອກເວລາອາກາດເຢັນໆ. ໝານຢູ່ ສາວສຸກໄດ້ຫຼາຍ ແຕ່ຂະຫຍະນີ້ບໍ່ໄດ້ຫຼາຍແລ້ວ ຂະຫຍະນີ້. ໂອ້ ພໍໄດ້ຢູ່ເນາະ ພໍໄດ້ກິນຢູ່. ຊາວບ້ານຍັງແຊວໆຢູ່ທາງລຸ່ມພີ່ນ້ອງ ເຈົ້າເອົາຢູ່. ເມື່ອຄືນນີ້ບາງຄົນກໍໄດ້ເຕັມຄຸກໍມີເດ້. ໃສ່ກັນເລີຍ ໃສ່ຫຍັງ? ອໍ ເສັດແລ້ວເນາະ ຕອນນີ້ເນາະ. ນີ້ຂັ້ນຕອນນ້ອງໄດ້ມື້ນີ້ທຸກຄົນ. ໂອ້ ຄືຂີ້ເລີຍເດ້ ໂຄດຫຼາຍເລີຍ ນ້ອງໄດ້ກາງຄືນທຸກຄົນເດ້. ເຫັນບໍ່ ໜ້າຕາເປັນແບບນີ້ເລີຍ. ນ້ຳຊິອອກຍາກເນາະ ມັນຫຼາຍເນາະ. ແມ່ນ. ເອົາຍາກທຸກຄົນເລີຍ. ບີບໄດ້ບໍ່? ເປັນກ້ອນ ຫຼືວ່າເປັນນ້ຳອັນນີ້ນະ? ເປັນກ້ອນ ເປັນນ້ຳເລີຍ. ໂອ້ ບໍ່ໄດ້ແລ້ວ ສ່ຳນີ້ ສ່ຳນີ້ກໍພໍໄດ້ກິນຢູ່. ເອົາຕິ ຄັນໃຫ້ປັດເລີຍ. ມັກແບບໃຫ້ປັດ. ເອົາ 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 ຊາວບ້ານກັບເຂົາເຈົ້າກຳລັງຊິເອົາປາ ເພື່ອຊິໄດ້ປາກິນກະສຸດຍອດຍາກເລີຍທຸກຄົນ. ເຮົາເຮັດບໍ່ເປັນກະກິນບໍ່ໄດ້ ຂະຫຍະຫຼາຍ. ຊາວບ້ານເຂົາເຈົ້າເຄີຍດຳລົງຊີວິດ ຫາຢູ່ຫາກິນແບບນີ້ຕະຫຼອດເລີຍ. ບີບບໍ່ໄດ້ ຖອກເລີຍ. ໂອ້ ງາມເນາະ ບີບໄດ້ຢູ່ເດ້ ເປັນກ້ອນຢູ່ເດ້ ບີບໄດ້ ເປັນເມັດໃຫຍ່ໆເລີຍ. ປ້າ ທຸກຄົນ ນີ້ ເຫັນບໍ່ພີ່ນ້ອງ? ແບບນີ້ກໍຄືເຮົາເຮັດລາບໄດ້ເດີທຸກຄົນ ແບບນີ້ເດີທຸກຄົນ ເຮັດລາບໄດ້ເລີຍພີ່ນ້ອງ. ໂອ້ ກວ້າງປະມານ 2 ໂລ ສາວສຸກໄດ້ທຸກຄົນ. ຜູ້ສາວຫຼາຍໆຄົນເລີຍ ເຂົາເຈົ້າກໍຊິລ້າງນີ້ ເຫັນບໍ່ທຸກຄົນ? ຄັກເນາະ ສອງຄົນນີ້ ໄດ້ຫຼາຍຢູ່ບໍ່? ເນົ່າກະດ້າງ. ມາເບິ່ງຜົນງານ ໂອ້ ໄດ້ຖ້ວຍນ້ອຍ. ເອົາ ທຸກຄົນໄປເລາະເບິ່ງຊາວບ້ານກ່ອນ ໄປເລາະເບິ່ງຊາວບ້ານກາງຄືນນີ້ທຸກຄົນ. ເມຍເຖົ້າເພິ່ນກໍບໍ່ໄດ້ ໄດ້ພໍໄດ້ກິນຢູ່. ໂອ້ ບ່າວນ້ອຍໄດ້ບໍ່ ບ່າວນ້ອຍ? ມາເບິ່ງຜົນງານບ່າວນ້ອຍກ່ອນ. ເບິ່ງຜົນງານເຈົ້າ ເບິ່ງບໍ່? ເອີ ສະແງນ ປາ ນີ້ຜົນງານເພິ່ນ ມາເບິ່ງນຳກັນທຸກຄົນ. ເອົາ ບີບໄປເລີຍ ອືດ ໂອ້ ເອີ ໂອ້ ງາມເນາະ ຂອງເຈົ້າເນາະ ບໍ່ມີຂະຫຍະເລີຍ. ໂອ້ ເກັ່ງເລີຍທຸກຄົນ ເພິ່ນສອນນີ້ເກັ່ງຫຼາຍ. ເບິ່ງໃໝ່ບໍ່? ເບິ່ງ ບໍ່ໄດ້ ອໍ ສະແງນ. ເພິ່ນວ່າໜາວແລ້ວ ຕອນນີ້ໜາວແລ້ວ. ນີ້ເຫັນບໍ່ພີ່ນ້ອງ ສອງອີ່ນ້ອງເພິ່ນເດ້ ຫາຢູ່ຫາກິນພີ່ນ້ອງ ຫາປາທີ່ຫາຍາກໃນໝູ່ບ້ານນີ້ ປີໜຶ່ງກໍໄດ້ກິນເທື່ອໜຶ່ງ. ໂອ້ ຊາວບ້ານຍັງແຊວໆເລີຍ ເຂົາເຈົ້າຊ່ອນປາ. ປາ ໄດ້ຫຼາຍເນາະແມ່ເຖົ້າເນາະ. ໂອ້ ພີ່ນ້ອງເອີຍ ຍອດເລີຍແມ່ເຖົ້າເພິ່ນສອນ. ນັ່ງອັນນີ້ບໍ່? ໂອ້ ລູກເຈົ້າແມ່ເຖົ້າ? ໂອ້ ເກັ່ງເນາະ ລູກເຈົ້າຫາກິນເນາະ. ສະແດງວ່າມືຂອງເພິ່ນນີ້ບໍ່ແມ່ນທຳມະດາເດ້ ໝານຫຼາຍເດ້. ປາ ເບິ່ງແຕ່ຄົນສ່ຳງູເລີຍ ຍາວ. ຊິຂາຍບໍ່ແມ່ເຖົ້າ ວ່າຈັ່ງໃດ? ຂາຍ. ເອີ ຂາຍເປັນຖ້ວຍບໍ່? ຖ້ວຍໜຶ່ງເທົ່າໃດ? 20 ພັນ. ໂອ້ ພໍໄດ້ຊື້ເກືອແປ້ງນົວເນາະ. ເອົາ ຜົນງານຂອງແມ່ເຖົ້າ ບໍ່ແມ່ນຜົນງານຂອງແມ່ເຖົ້າ ລູກສາວເພິ່ນໄດ໋ທຸກຄົນ. ແມ່ເຖົ້າບໍ່ໄດ້ເພິ່ນວ່າ ໜາວ ລົງນ້ຳບໍ່ໄດ້ເນາະ. ນີ້ທຸກຄົນ ເຫັນບໍ່ ເຂົາເຈົ້າເອົາປາ ປາທີ່ເຮົາເວົ້າຊື່ບໍ່ໄດ້ ເວລາສອນທຸກຄົນ. ຍັງຜູ້ສາວສອງຄົນມີແຕ່ຍິ້ມຕະຫຼອດເລີຍ. ໂອ້ ງາມເນາະ ຂອງເຈົ້າເນາະ ເປັນກ້ອນໄດ້ ເຮັດລາບໄດ້ ເຮັດປາແດກໄດ້ເດີທຸກຄົນ. ອັນນີ້ໄດ້ແລ້ວເດ້ ຢ່າງໜ້ອຍກໍປະມານ 100,000 ແລ້ວເດ້ນີ້ນະ ໄດ້ແລ້ວ. ເກັ່ງເນາະສາວນ້ອຍ ຝີມືເຈົ້າແມ່ນທຳມະດາ ສຸດຍອດເລີຍ. ເອົ້າ ທາງນີ້ຄືຂີ້ ທາງນີ້ ເອົ້າ ກິນແນວໃດຂອງເຈົ້າສອງຄົນນີ້ຮະ? ເອີ ເນົ່າກະດ້າງ ເພິ່ນວ່າ ບໍ່ຮູ້ຄືກັນນະທຸກຄົນ. ແຕ່ຂອງນ້ອງສາວເພິ່ນນີ້ງາມ ງາມພີ່ນ້ອງ. ນີ້ ໂອ້ ສຸດຍອດເລີຍທຸກຄົນເລີຍ. ນີ້ ສຸດຍອດ. ເກັ່ງເລີຍອັນຕົວນີ້ ຊໍ ຈະອັນ ອໍ ທາງນີ້ນີ້ ຣຽວລະ ໂກລະ ຣຽວລະ. ເອີ ເປັນຈັ່ງໃດຕອນນີ້ ຊິກັບແລ້ວບໍ່? ຊິກັບແລ້ວ. ເອົາ ຕອນນີ້ສາວສຸກກໍຊິປິດຄລິບສ່ຳນີ້ກ່ອນ ທຸກຄົນເບິ່ງ ຊາວບ້ານສາວສຸກກໍໄປຊ່ອນປາ ມື້ນີ້ກໍຫຼາຍໆຄົນເລີຍທຸກຄົນ. ເປັນຕາມ່ວນເນາະ. ແມ່ນ ສາວສຸກກໍຊິປິດຄລິບສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວ ຝາກກົດໄລ ຝາກກົດໄລ ກົດຕິດຕາມສາວສຸກເດີ. ບາຍບາຍ ບາຍ ເອັຟຊີ ກັບກັນເນາະ. ແມ່ນ ເອົາ ທຸກຄົນ ເຮົາຊິກັບແລ້ວ.